າສະແຫວງຫາພະເຈົ້າຂອງພວກເຮົາ ທຸກໆເຊົ້າ, ທຸກໆມື້, ທຸກໆແລງ, ທຸກໆເວລາ, ພະເຈົ້າຢູ່ກັບພວກເຮົາ. ພວກເຮົາມາເພາະວ່າພວກເຮົາຫິວໂຫຍສຳລັບພະຄຣິດ. ພະເຢຊູຈະລ້ຽງພວກເຮົາດ້ວຍຄວາມຫວັງ, ຈະທົດແທນຄວາມວ່າງເປົ່າ ເຮົາດ້ວຍພະຄຸນ. ພວກເຮົາມາເພາະວ່າພວກເຮົາຫິວກະຫາຍສຳລັບພະວິນຍານ. ພະອົງຊົງເຕີມເຕັມຄວາມປາດຖະໜາຫາສັນຕິສຸກຂອງພວກເຮົາ. ພະອົງຊົງຢຸດຄວາມແຫ້ງແລ້ງຂອງຄວາມຍຸຕິທຳ. ອາເມນ. ສະບາຍດີພີ່ນ້ອງທຸກຄົນ. ເຈົ້າທີ່ພະອົງເຊີນພາພວກເຮົາເຂົ້າມານຳກັນ ເຈົ້າດີໃຈຫຼາຍ ພະເຈົ້າທີ່ມີຄວາມຊົມຊື່ນຍິນດີ ເມື່ອເຫັນພວກເຮົາເຂົ້າມານຳກັນ. ເພິ່ນຂໍເຊີນພີ່ນ້ອງຮ່ວມໃຈອະທິຖານນຳໜ້ອຍເນາະ ແລ້ວກໍໄດ້ຈັບໜ້ອຍໜຶ່ງ ເພາະວ່າເປັນສະໂຕຣກເດ້ອັນນີ້ນະ. ໂອ້ ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດເທິງຟ້າສະຫວັນ ຜູ້ຊົງສ້າງໂລກ ສັບພະສິ່ງທັງປວງ ນ້ອມນະມັດສະການພະອົງ ສັນລະເສີນພະອົງ. ພະອົງເປັນພະເຈົ້າທີ່ແສນດີ, ພະອົງຊົງມີລິດອຳນາດ, ມີຊີວິດຕັ້ງແຕ່ໄປເປັນນິດ. ຂອບຄຸນທີ່ພະອົງຊົງປະທານຊີວິດລົມຫາຍໃຈແກ່ພວກຂ້າພະອົງ ແຕ່ລະມື້ແຕ່ລະວັນ. ຂອບຄຸນສຳລັບວັນນີ້ທີ່ໄດ້ເຂົ້າມານະມັດສະການພະເຈົ້າ. ຂໍພະອົງຊົງສະຖິດຢູ່ທ່າມກາງພວກຂ້າພະອົງ ແລະ ສິ່ງໃດທີ່ພວກຂ້າພະອົງໄດ້ກະທຳມາໃນການຕໍ່ສູ້ພະອົງ, ບໍ່ວ່າຈະເປັນການປາກເວົ້າ, ການກະທຳ, ແນວຄິດທີ່ບໍ່ດີນັ້ນ, ກໍຂໍພະອົງຊົງໃຫ້ອະໄພແກ່ພວກຂ້າພະອົງ ແລະ ຂໍໃຫ້ພວກຂ້າພະອົງຫຼີກພົ້ນຈາກການຊົ່ວຮ້າຍ. ພ້ອມນີ້ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງຜູ້ທີ່ກຳລັງຈະມາ, ກໍຂໍໃຫ້ທຸກຄົນເດີນທາງມານະມັດສະການພະເຈົ້າໂດຍຄວາມປອດໄພ ແລະ ອະທິຖານເພື່ອຍາດຕິພີ່ນ້ອງຜູ້ເຈັບໄຂ້ໄດ້ປ່ວຍນອນຢູ່ຕາມບ້ານເຮືອນ, ໂຮງໝໍທົ່ວໂລກນີ້, ກໍຂໍພະອົງຊົງຢຽບພະຊົງລິດຂອງພະອົງແຕະຕ້ອງພີ່ນ້ອງເຫຼົ່ານັ້ນ, ຂໍໃຫ້ຫາຍຈາກເຈັບຈາກໄຂ້ພະຍາດໂລຄາ ພ້ອມກັບພວກຂ້າພະອົງດ້ວຍ. ແລະ ຕໍ່ໄປພວກຂ້າພະອົງຈະໄດ້ນະມັດສະການພະອົງ, ສັນລະເສີນພະອົງເຈົ້າ. ຂໍໃຫ້ທຸກຄົນທຸກສີມືຈົ່ງເປັນກຳລັງໃຈ ແລະ ອວຍພອນແກ່ທຸກຄົນ ແລະ ເພື່ອວຽກງານຂອງພະອົງ ກໍຂໍໃຫ້ສຳເລັດໃນກາລະວັນນີ້ດ້ວຍ. ສັນລະເສີນພ້ອມນີ້ ອາຈານຜູ້ທີ່ຈະມາແບ່ງຄຳນັ້ນ ຂໍພະອົງຊົງສະຖິດນຳພາເພິ່ນ. ສັນລະເສີນຂອບຄຸນຍົກຍ້ອງພະອົງເຈົ້າ, ເຫັນວ່າລາຊະຈັກ ລິດອຳນາດ ພະລັດສະໝີກໍເປັນຂອງພະອົງສືບໆໄປເປັນນິດ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ດ້ວຍຈິດວິນຍານ ແລະ ຄວາມຈິງເນາະ. ຂອບຄຸນພະເຢຊູທີ່ພະອົງເຈົ້າໄດ້ໃຫ້ພວກຂ້ານ້ອຍມີຊີວິດຢູ່. ຂອບຄຸນທີ່ພະອົງເຈົ້າສະຖິດຢູ່ນຳພວກຂ້ານ້ອຍຢູ່ທີ່ນີ້. ຂອບຄຸນສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ທີ່ສະຖິດຢູ່ໃນໃຈຂອງພວກຂ້ານ້ອຍທຸກຄົນທີ່ເຊື່ອໃນພະເຢຊູຄຣິດເຈົ້ານັ້ນ. ຂອບຄຸນທີ່ພະເຈົ້າໄດ້ໃຫ້ໂອກາດເວລາພວກຂ້ານ້ອຍໄດ້ມາຮ່ວມກັນນະມັດສະການອະທິຖານ ແລະ ເພື່ອໃຫ້ພະເຈົ້າໄດ້ຮັບກຽດໃນວັນນີ້ ແລະ ສືບໆໄປເປັນນິດ. ພວກຂ້ານ້ອຍຍັງຄິດເຖິງພໍ່ແມ່ພີ່ນ້ອງຫຼາຍຄົນທີ່ບໍ່ທັນໄດ້ຮູ້ພະເຢຊູ, ກໍຂໍໃຫ້ເພິ່ນໄດ້ຍິນໄດ້ຟັງ, ໄດ້ຮູ້ໄດ້ເຂົ້າໃຈ, ໄດ້ມີສະຕິປັນຍາ ເພື່ອພວກຂ້ານ້ອຍຈະໄດ້ຂຶ້ນສະຫວັນຊັ້ນຟ້ານຳກັນໃນມື້ໜຶ່ງ, ເພາະວ່າມື້ໜຶ່ງຂອງພະເຈົ້ານັ້ນເປັນວັນ 1000 ປີຂອງມະນຸດເນາະ. ແລ້ວກໍຫຼາຍຄົນກໍບໍ່ໄດ້ມາຍ້ອນບໍ່ສະບາຍ ຫຼືວ່າມີບັນຫາອັນໃດ ພວກຂ້ານ້ອຍກໍບໍ່ຮູ້ ເພາະວ່າພະເຢຊູຮູ້ໝົດ. ຫຼາຍຄົນກໍນອນໂຮງໝໍຢູ່ ເພາະວ່າໝໍກໍຊ່ອຍເພິ່ນຢູ່. ພວກຂ້ານ້ອຍກໍອະທິຖານ ຂໍໃຫ້ໝໍໄດ້ມີສະຕິປັນຍາເພີ່ມຂຶ້ນ ເພື່ອຈະໄດ້ຊ່ອຍຄົນເຈັບຄົນປ່ວຍທັງຫຼາຍໃຫ້ໄດ້ຫາຍດີຕາມເວລາຂອງພະເຈົ້ານັ້ນ. ແລະ ຂອບຄຸນສຳລັບພະອົງເຈົ້າໄດ້ໃຫ້ພວກຂ້ານ້ອຍເປັນຕາມພະອົງເຈົ້າໄດ້ກຳນົດໄວ້ສຳລັບພວກຂ້ານ້ອຍທຸກໆຄົນໃນແຕ່ລະມື້ແຕ່ລະວັນ. ຕາພວກຂ້ານ້ອຍນັ້ນມັນເຫັນດ້ວຍເຂດຈຳກັດ, ແຕ່ຕາພະເຢຊູນະເຫັນໝົດທຸກຄົນຮອບໂລກນີ້ໃນເວລາອັນດຽວກັນ, ເຫັນຈາກໃຈອອກມານອກ. ໃຜຊິຢູ່ໃສ ບ່ອນມືດບ່ອນແຈ້ງ ພະອົງເຈົ້າກໍຮູ້. ພວກຂ້ານ້ອຍຂໍສັນລະເສີນຍົກຍ້ອງທີ່ພະອົງເຈົ້າໄດ້ບໍ່ປະບໍ່ຖິ້ມພວກຂ້ານ້ອຍ. ຂອບຄຸນທີ່ພວກຂ້ານ້ອຍໄດ້ຕາຍແທນບາບພວກຂ້ານ້ອຍເທິງໄມ້ກາງແຂນ 2000 ກວ່າປີຜ່ານມາ ແລະ ຍ້ອນວ່າພະຄຸນ ແລະ ຄວາມຮັກຂອງພະອົງເຈົ້ານັ້ນແຫຼະ ພວກຂ້ານ້ອຍກໍຈຶ່ງມີຊີວິດຢູ່ ແລະ ກໍຈຶ່ງໄດ້ມານະມັດສະການພະເຈົ້ານຳກັນທຸກມື້ນີ້. ພວກຂ້ານ້ອຍຂອບຄຸນ ແລະ ພວກຂ້ານ້ອຍຂໍຮັກພະເຢຊູສຸດໃຈພວກຂ້ານ້ອຍທຸກມື້ທຸກວັນ ທຸກເວລານາທີ ຈົນລົມຫາຍໃຈໝົດ ຈົນໄປຢູ່ນຳພະເຈົ້າຕະຫຼອດໄປເປັນນິດເທິງຟ້າສະຫວັນນັ້ນ. ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍ ໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ໃຫ້ພວກລູກໄດ້ມີຊີວິດເຂົ້າມາຍົກຍ້ອງ ແລະ ສັນລະເສີນພະອົງເຈົ້າ ແລະ ພະອົງເຈົ້າຂໍສະຖິດຢູ່ພ້ອມທຸກໆຄົນດ້ວຍ. ຂອບຄຸນສຳລັບວຽກງານລາການ ສິ່ງຂອງເຄື່ອງໃຊ້ທັງໝົດທີ່ພະອົງເຈົ້າໄດ້ປະທານມາໃຫ້ ເພື່ອພວກລູກຈະໄດ້ເອົາເງິນນັ້ນໄປຖວາຍໃນວຽກງານຂອງພະອົງເຈົ້າ. ຂໍອວຍພະພອນພວກລູກທຸກໆຄົນ ໃຫ້ມີຢູ່ມີກິນເຫຼືອລົ້ນມາຈາກພະບິດາດ້ວຍ. ພວກລູກຍົກຍ້ອງ ແລະ ສັນລະເສີນພະອົງເຈົ້າ. ຂ້ານ້ອຍທູນຂໍໂດຍຜ່ານພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ຄຸນ. ພວກຂ້ານ້ອຍມາຫາພະອົງດ້ວຍຈິດວິນຍານທີ່ຫິວກະຫາຍຄວາມອຸດົມສົມບູນ, ພະຄຸນ ແລະ ຄວາມຮັກອັນບໍ່ມີຂອບເຂດຈຳກັດຂອງພະອົງ. ພະອົງຊົງເຊີນພວກຂ້ານ້ອຍມາ ເພື່ອດື່ມ ແລະ ຍິນດີໃນຄວາມອຸດົມສົມບູນຈາກການປາກົດຂອງພະອົງ. ໂປດໃຊ້ຂອງຖວາຍນີ້ເພື່ອຂະຫຍາຍການເຊື້ອເຊີນຂອງຄວາມຮັກ ແລະ ຄວາມເມດຕາ ເພື່ອໃຫ້ຄົນອື່ນຮູ້ຈັກຄວາມດີຂອງພະອົງຄືກັນ. ພວກຂ້ານ້ອຍນຳຂອງຖວາຍມາຖວາຍແດ່ພະອົງ ໂດຍຍອມຮັບວ່າສິ່ງທີ່ພວກຂ້ານ້ອຍມີທັງໝົດແມ່ນຂອງປະທານຈາກພະອົງ. ອາເມນ. ສະບາຍດີພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າເນາະ. ມື້ນີ້ກໍເປັນອາທິດທີສາມເນາະ ຂອງລະດູການເລນຂອງພວກເຮົາເນາະ ແລະ ມື້ນີ້ພວກເຮົາຈະໄດ້ສຶກສານຳກັນໃນພະທຳເອຊາຍາ ບົດທີ 55 ຂໍ້ 1 ເຖິງຂໍ້ 9 ແລະ ມີຫົວຂໍ້ວ່າ Imagination ເນາະ ມື້ນີ້ ແປວ່າເປັນການຈິນຕະນາການເນາະ ຈິນຕະນາການ Imagination. ຂ້ານ້ອຍຈະອ່ານເນາະ ໃນພະທຳເອຊາຍາ ເອຊາຍາ ເອຊາຍາບົດທີ 55 ຂໍ້ 1 ເຖິງຂໍ້ 9 ເພິ່ນໄດ້ມີຫົວຂໍ້ວ່າ ພະເຈົ້າຊົງປະທານພະກະລຸນາ. ພະຜູ້ເປັນເຈົ້າຊົງກ່າວວ່າ, ທຸກຄົນທີ່ຢາກນ້ຳເຊີນມາເຖີດ, ນ້ຳມີຢູ່ທີ່ນີ້. ຜູ້ທີ່ບໍ່ມີເງິນໃຊ້ເຊີນມາເຖີດ, ມາຊື້ເຂົ້າກິນຊະ. ເຊີນມາຊື້ເຫຼົ້າອະງຸ່ນ ແລະ ນ້ຳນົມກິນ. ເຈົ້າບໍ່ຕ້ອງເສຍຄ່າຫຍັງດອກ. ເປັນຫຍັງເຈົ້າຈຶ່ງຈ່າຍເງິນຊື້ສິ່ງທີ່ບໍ່ແມ່ນອາຫານ? ເປັນຫຍັງເຈົ້າຈຶ່ງຈ່າຍໄປ ແຕ່ຍັງຫິວຢາກຢູ່? ຈົ່ງຟັງເຮົາ ແລະ ເຮັດຕາມເຮົາບອກເຖີດ, ແລ້ວເຈົ້າຈະມ່ວນຊື່ນ ແລະ ມີອາຫານກິນດີທີ່ສຸດ. ໄພ່ພົນຂອງເຮົາເອີຍ, ຈົ່ງຟັງ ແລະ ມາຫາເຮົາເຖີດ. ຈົ່ງມາຫາເຮົາ, ແລ້ວເຈົ້າຈະມີຊີວິດ. ເຮົາຈະໃຫ້ຄຳໝັ້ນສັນຍາອັນຕະຫຼອດໄປແກ່ເຈົ້າ, ຈະອວຍພອນເຈົ້າດັ່ງທີ່ເຮົາສັນຍາແກ່ດາວິດ. ເຮົາຈະເຮັດໃຫ້ລາວໄດ້ເປັນຜູ້ນຳ ແລະ ຜູ້ບັນຊາການທະຫານຂອງຊົນຊາດທັງຫຼາຍ, ຈະໃຫ້ລາວເປັນຜູ້ສະແດງຄວາມຍິ່ງໃຫຍ່ຂອງເຮົາແກ່ຊົນຊາດທັງຫຼາຍ. ເຈົ້າຈະຮຽກຮ້ອງຊາວຕ່າງປະເທດ, ຊຶ່ງໃນເວລາໜຶ່ງພວກເຂົາບໍ່ຮູ້ຈັກເຈົ້າ, ແຕ່ບັດນີ້ພວກເຂົາຈະແລ່ນມາຮ່ວມກັບເຈົ້າ. ເຮົາ, ພະຜູ້ເປັນເຈົ້າຂອງເຈົ້າ, ຄືພະເຈົ້າອົງບໍລິສຸດຂອງອິດສະຣາເອນ, ຈະເຮັດໃຫ້ສິ່ງທັງໝົດນີ້ເກີດຂຶ້ນ. ເຮົາຈະໃຫ້ກຽດ ແລະ ສະຫງ່າລາສີແກ່ເຈົ້າ. ຈົ່ງຄືນມາຫາພະຜູ້ເປັນເຈົ້າ ແລະ ອ້ອນວອນຕໍ່ພະອົງ, ເພາະວ່າພະອົງຊົງຢູ່ໃກ້ໆ. ຊົງໃຫ້ຄົນອະທຳໜີຈາກທາງດຳເນີນຊີວິດຂອງລາວ ແລະ ຊົງປ່ຽນແປງແນວຄວາມຄິດຂອງລາວ. ຊົງໃຫ້ລາວກັບຄືນມາຫາພະຜູ້ເປັນເຈົ້າຂອງເຮົາ. ພະອົງຊົງເຕັມໄປດ້ວຍຄວາມເມດຕາ ແລະ ຊົງໃຫ້ອະໄພໄວ. ພະຜູ້ເປັນເຈົ້າຊົງກ່າວວ່າ, ຄວາມຄິດຂອງເຮົາບໍ່ເໝືອນຂອງພວກເຈົ້າ, ທາງຂອງເຮົາແຕກຕ່າງທາງຂອງເຈົ້າ. ຟ້າສະຫວັນຢູ່ສູງກວ່າໂລກສັນໃດ, ທາງ ແລະ ແນວຄິດຂອງເຮົາກໍສູງກວ່າຂອງເຈົ້າສັນນັ້ນ. ນີ້ຄືພະທຳຂອງພະເຈົ້າ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາບິດາເຈົ້າ, ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ປະທານຊີວິດ ແລະ ລົມຫາຍໃຈໃຫ້ພວກຂ້ານ້ອຍໄດ້ມີຊີວິດອີກມື້ໜຶ່ງ. ແລະ ຂອບຄຸນພະອົງສຳລັບພະອົງໄດ້ປະທານສະຖານທີ່, ໂອກາດ, ເວລາໃຫ້ພວກຂ້ານ້ອຍໄດ້ເຂົ້າມາເຕົ້າໂຮມກັນເພື່ອຈະສັນລະເສີນພະອົງໃນເຊົ້າວັນນີ້. ທຸກສິ່ງທຸກຢ່າງທີ່ພວກຂ້ານ້ອຍກະທຳ ກໍຂໍໃຫ້ເປັນທີ່ຖວາຍກຽດ ແລະ ເທີດທູນແດ່ພະອົງພຽງພະອົງດຽວເຖີດ. ແລະ ຕໍ່ໄປນີ້ພວກຂ້ານ້ອຍຈະໄດ້ສຶກສາພະວະຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ມາກ່າວ, ແລະ ຂໍໃຫ້ຂ້ານ້ອຍໄດ້ມີສະຕິປັນຍາມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວອອກມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງ. ຂໍໃຫ້ພວກເຈົ້າໄດ້ມີສະຕິປັນຍາມາຈາກພະອົງ, ພວກເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເຖີດ. ພວກຂ້ານ້ອຍອະທິຖານມອບທຸກສິ່ງນີ້ໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ເພິ່ນວ່າ ເພິ່ນໃຫ້ເຮົາໃຊ້ການຈິນຕະນາການໃນບົດຮຽນໃນເຊົ້າມື້ນີ້ ກໍຄືວ່າພະເຈົ້າຈະຊົງ ທີ່ຂ້ານ້ອຍໄດ້ອ່ານໄປເນາະ, ພະເຈົ້າຈະຊົງອວຍພະພອນແກ່ພວກເຮົາ, ພະເຈົ້າຈະຊົງໃຫ້ທຸກຢ່າງແກ່ພວກເຮົາ ເໝືອນດັ່ງທີ່ພະອົງໄດ້ໃຫ້ກັບກະສັດດາວິດ ພໍ່ແມ່ພີ່ນ້ອງ. ຂ້ານ້ອຍລືມເພງຕົວນັ້ນ ຈື່ໄດ້ບໍ່? ເພງວ່າ ຫຼືວ່າແມ່ຈື່ໄດ້ບໍ່ເພງ ທຸກຄົນເນາະ ຈື່ໄດ້ບໍ່ວ່າເພງວ່າເຮົາມາກິນອາຫານບໍ່ຖ້າໄດ້ຊື້ແມ່ນ ເຊີນທ່ານທັງຫຼາຍ. ເຊີນທ່ານທັງຫຼາຍ. ອ້ຍ ເພງນັ້ນເນາະ ກໍແບບນີ້ເນາະ ເຊີນທ່ານທັງຫຼາຍ ທັງຍິງທັງຊາຍ ເຂົ້າມາເຖີດ. ໂຕນັ້ນນະ ເຊີນມາຮັບອາຫານ ບໍ່ທັນໄດ້ຈ່າຍເງິນຕາ ເຊີນທ່ານທັງຫຼາຍ ແບບດຽວກັນກັບໂຕນີ້ເນາະ ເພິ່ນວ່າ ພະອົງໄດ້ເຊີນພວກເຮົາມາທຸກຄົນເນາະ ພະອົງໄດ້ຊົງເຊີນພວກເຮົາມາ. ນ້ຳໄດ້ມີຢູ່ທີ່ນີ້ ຜູ້ທີ່ບໍ່ມີເງິນໃຊ້ ເຊີນມາເທີນ ມາຊື້ເຂົ້າກິນຊາ ເຊີນມາຊື້ເຫຼົ້າອະງຸ່ນ ແລະ ນ້ຳນົມກິນ. ເຈົ້າບໍ່ຕ້ອງເສຍຄ່າຫຍັງດອກ ພະເຈົ້າເວົ້າເນາະ. ເພິ່ນວ່າເຊີນມາຊື້ເນາະ ແຕ່ວ່າເພິ່ນບໍ່ເອົາເງິນເນາະ ຟຣີທຸກຢ່າງເນາະ ພະເຈົ້າປະທານ ພະເຈົ້າປະທານໃຫ້ເຮົາທຸກຢ່າງຟຣີເນາະ ບໍ່ຕ້ອງໄດ້ໃຊ້ຫຍັງ ບໍ່ຕ້ອງໄດ້ໃຊ້ເງິນ ບໍ່ຕ້ອງໄດ້ໃຊ້ຄຳ. ພະອົງຊົງປະທານທຸກຢ່າງແກ່ເຮົາຟຣີໆ ແມ້ແຕ່ຊີວິດຂອງພະອົງເນາະ ພະອົງຍັງປະທານຊີວິດຂອງພະອົງທີ່ເພື່ອໄຖ່ບາບຂອງພວກເຮົາທຸກໆຄົນ. ເພິ່ນວ່າເປັນຫຍັງ ຂໍ້ 2 ເປັນຫຍັງເຈົ້າຈຶ່ງຈ່າຍເງິນຊື້ສິ່ງທີ່ບໍ່ແມ່ນອາຫານ? ເປັນຫຍັງເຈົ້າຈຶ່ງຈ່າຍໄປແຕ່ຍັງຫິວຢາກຢູ່? ຈົ່ງຟັງເຮົາ ແລະ ເຮັດຕາມເຮົາບອກເທີນ ແລ້ວເຈົ້າຈະມ່ວນຊື່ນ ແລະ ມີອາຫານກິນດີທີ່ສຸດ. ຖ້າເຮົາຟັງຄວາມພະອົງເນາະ ຖ້າເຮົາເຊື່ອ ແລະ ຟັງຄວາມພະອົງ ພະອົງຈະປະທານທຸກສິ່ງທຸກຢ່າງແກ່ເຮົາທີ່ເຮົາຕ້ອງການເນາະ ບໍ່ແມ່ນວ່າເຮົາຢາກໄດ້. ເພື່ອພີ່ນ້ອງ ຂ້ານ້ອຍກໍເຄີຍເວົ້າຫຼາຍເທື່ອແລ້ວເນາະ ພາສາອັງກິດມີວ່າ want ກັບ need ເນາະ ພາສາລາວກໍວ່າຢາກໄດ້ກັບຕ້ອງການເນາະ. ໂຕເຮົາຢາກໄດ້ຫັ້ນແມ່ນເຮົາຢາກໄດ້ເນາະ ຈິດໃຈຂອງເຮົາຢາກໄດ້ ມັກ ຢາກມີ ແຕ່ວ່າເຮົາຕ້ອງການຫັ້ນໃນຊີວິດຂອງເຮົາເນາະ ສິ່ງທີ່ເຮົາຕ້ອງການ ຈຳເປັນຕ້ອງໃຊ້ໃນຊີວິດປະຈຳວັນຂອງພວກເຮົາ ບໍ່ໃຫ້ເຮົາໄດ້ອຶດຢາກ ໃຫ້ເຮົາໄດ້ຢູ່ຢ່າງສະບາຍ ນັ້ນເປັນສິ່ງທີ່ເຮົາຕ້ອງການ. ຖ້າເຮົາຕ້ອງການສິ່ງໃດ ຂໍໃຫ້ເຮົາອະທິຖານ ຂໍນຳອົງພະຜູ້ເປັນເຈົ້າ ແລະ ຈົ່ງເຊື່ອໝັ້ນໃນພະອົງເນາະ ເຊື່ອວ່າເຮົາໄດ້ຮັບຈາກພະອົງ ແລະ ພະອົງຈະປະທານໃຫ້. ບໍ່ແມ່ນວ່າອະທິຖານລ້າໆເນາະ ອະທິຖານວ່າ ໂອ້ຍ ອະທິຖານໄປຕາມບາດ ຈັກຊິໄດ້ຫຼືບໍ່ໄດ້ກໍບໍ່ຮູ້ ອັນນັ້ນບໍ່ໄດ້ແນ່ນອນເນາະ ພໍ່ແມ່ພີ່ນ້ອງ. ເຮົາຕ້ອງໝັ້ນໃຈໃນພະອົງ ເຊື່ອໃນພະອົງວ່າທຸກສິ່ງທີ່ເຮົາຂໍນັ້ນ ພະອົງຈະປະທານໃຫ້ເຮົາ. ແມ່ນສິ່ງທີ່ເຮົາຕ້ອງການໄດ໋ ບໍ່ແມ່ນສິ່ງທີ່ເຮົາຢາກໄດ້ເນາະ. ຖ້າພະອົງຮູ້ວ່າເຮົາຕ້ອງການໃນຊີວິດຂອງເຮົາ ພະອົງຈະປະທານໃຫ້ເຮົາ. ຂ້ານ້ອຍກໍໄດ້ເຄີຍເວົ້າຫຼາຍເທື່ອເນາະ ພະອົງບໍ່ເຄີຍວ່າ no ເນາະ ພະອົງບໍ່ເຄີຍວ່າບໍ່ ຂ້ອຍບໍ່ໃຫ້ເຈົ້າດອກ. ສິ່ງຈຳເປັນກັບສິ່ງບໍ່ຈຳເປັນ ພະອົງເອົາໃຫ້ເຮົາ ພະອົງເອົາໃຫ້ເຮົາໃນເວລາຂອງພະອົງເນາະ. ພະອົງຈະເອົາໃຫ້ເຮົາ ຄືວ່າສິ່ງທີ່ເຮົາຂໍນັ້ນ ມັນບໍ່ດີສຳລັບເຮົາ ພະອົງຈະບໍ່ໃຫ້. ພະອົງຈະໃຫ້ສິ່ງດີກວ່ານັ້ນສຳລັບເຮົາ ຫຼືວ່າຍັງບໍ່ທັນເຖິງເວລາທີ່ພະອົງຈະປະທານໃຫ້ເຮົາເນາະ. ໄພ່ພົນຂອງເຮົາເອີຍ, ຈົ່ງຟັງ ແລະ ມາຫາເຮົາເທີນ. ຈົ່ງມາຫາເຮົາ ແລ້ວເຈົ້າຈະມີຊີວິດ. ເຮົາຈະໃຫ້ຄຳໝັ້ນສັນຍາອັນຕະຫຼອດໄປແກ່ເຈົ້າ, ຈະອວຍພອນເຈົ້າ ດັ່ງທີ່ເຮົາສັນຍາແກ່ດາວິດ. ພະອົງໄດ້ສັນຍາແກ່ກະສັດດາວິດຢ່າງໃດ, ພະອົງກໍຈະໃຫ້ເຮົາຢ່າງນັ້ນ. ເພາະວ່າພະອົງມີແຕ່ສິ່ງດຽວທີ່ພະອົງເຮັດບໍ່ໄດ້ ນັ້ນຄືຕົວະເນາະ. ພະອົງບໍ່ຕົວະ, ພະອົງເວົ້າຄຳໃດເວົ້າຄຳນັ້ນເນາະ, ພະອົງບໍ່ເຄີຍຕົວະຈັກເທື່ອ. ເພາະສະນັ້ນ ພະອົງເວົ້າຢູ່ໃນນີ້ວ່າພະອົງຈະປະທານ, ພະອົງໃຫ້ຄຳໝັ້ນສັນຍາອັນຕະຫຼອດໄປແກ່ເຮົາທັງຫຼາຍ ຢ່າງທີ່ພະອົງໄດ້ໃຫ້ກັບກະສັດດາວິດເນາະ. ກະສັດດາວິດ ພໍ່ແມ່ພີ່ນ້ອງກໍອ່ານໃນພະຄຳພີກໍຮູ້ເນາະວ່າກະສັດດາວິດ ລາວບໍ່ໄດ້ແມ່ນຜູ້ເກັ່ງກ້າສາມາດ ຫຼືວ່າຜູ້ດີ ຫຼືວ່າມີການສຶກສາສູງແນວໃດເນາະ. ແຕ່ພະເຈົ້າຊົງປະທານໃຫ້ລາວ ປະທານທຸກສິ່ງທຸກຢ່າງໃຫ້ລາວ ໃຫ້ລາວໄດ້ເປັນຜູ້ນຳ ໃຫ້ເປັນກະສັດ ປົກຄອງເໜືອຊົນຊາດຫຼາຍໆເນາະ ແລະ ລາວໄປຕີເສິກຢູ່ປະເທດໃດລາວກໍຊະນະເນາະ ເພາະວ່າລາວຟັງຄວາມອົງພະຜູ້ເປັນເຈົ້າ ພະເຈົ້າສັ່ງໃຫ້ລາວເຮັດ ລາວກໍເຮັດຕາມເນາະ. ຂໍ້ 4 5 ຂໍ້ 5 ນີ້ເພິ່ນວ່າ ຢ່າງທີ່ວ່າ ສິ່ງທີ່ພະເຈົ້າໄດ້ສັນຍາແກ່ກະສັດດາວິດເນາະ ເພິ່ນວ່າເຮົາຈະເຮັດໃຫ້ລາວໄດ້ເປັນຜູ້ນຳ ແລະ ເປັນຜູ້ບັນຊາການທະຫານຂອງຊົນຊາດທັງຫຼາຍ, ຈະໃຫ້ລາວເປັນຜູ້ສະແດງຄວາມຍິ່ງໃຫຍ່ຂອງເຮົາແກ່ຊົນຊາດທັງຫຼາຍ. ເຈົ້າຈະຮຽກຮ້ອງຊາວຕ່າງປະເທດ, ຊຶ່ງໃນເວລາໜຶ່ງພວກເຂົາບໍ່ຮູ້ຈັກເຈົ້າ, ແຕ່ບັດນີ້ພວກເຂົາຈະແລ່ນມາຮ່ວມກັບເຈົ້າ. ເຮົາ ພະຜູ້ເປັນເຈົ້າຂອງເຈົ້າ ຄືພະເຈົ້າອົງບໍລິສຸດຂອງອິດສະຣາເອນ ຈະເຮັດໃຫ້ສິ່ງທັງໝົດນີ້ເກີດຂຶ້ນ. ເຮົາຈະໃຫ້ກຽດ ແລະ ສະຫງ່າລາສີແກ່ເຈົ້າ. ເຮົາລອງຈິນຕະນາການເບິ່ງເນາະວ່າ ຖ້າພະເຈົ້າປະທານທຸກຢ່າງໃຫ້ເຮົາ ຊິເປັນແນວໃດເນາະ ພໍ່ແມ່ພີ່ນ້ອງ. ເພາະວ່າພະອົງຮູ້ຈັກ ພໍ່ແມ່ພີ່ນ້ອງ ຄືວ່າພະອົງຮູ້ຈັກວ່າທຸກສິ່ງທີ່ເຮົາຕ້ອງການເນາະ ແລ້ວກະພະອົງຮູ້ຈັກວ່າຜູ້ໃດເຮັດຫຍັງໄດ້ເນາະ ພໍ່ແມ່ພີ່ນ້ອງ. ເພາະສະນັ້ນພະອົງ ຂອງປະທານຈາກອົງພະຜູ້ເປັນເຈົ້າຊິບໍ່ຄືກັນໝົດທຸກຄົນເນາະ ຈະແຕກຕ່າງກັນ. ຄືວ່າພະອົງຈະປະທານສິ່ງໜຶ່ງໃຫ້ກັບຂ້ານ້ອຍ ແລະ ປະທານສິ່ງໜຶ່ງໃຫ້ກັບແຕ່ລະຄົນເນາະ. ເພາະວ່າຖ້າວ່າພະອົງຊົງປະທານທຸກຄົນຄືກັນໝົດ ຜູ້ໃດກໍຊິຂຶ້ນມາເທດສະໜານຳກັນໝົດທຸກຄົນເນາະ ບໍ່ມີຜູ້ຟັງເນາະ. ຫຼືວ່າພະອົງຊົງປະທານໃຫ້ຫຼິ້ນເປຍໂນໄດ້ແບບຕູ້ໆ ທຸກຄົນກໍຊິໄປຫຼິ້ນແຕ່ເປຍໂນ ບໍ່ມີຜູ້ຮ້ອງເພງເນາະ. ເພາະສະນັ້ນພະເຈົ້າປະທານສິ່ງຕ່າງໆໃຫ້ແຕ່ລະຄົນເນາະ ແຕກຕ່າງກັນ ເຮົາຈະໄດ້ຂອງປະທານບໍ່ຄືກັນ ພໍ່ແມ່ພີ່ນ້ອງ. ໃນຂໍ້ 6 ເນາະ ຈົ່ງຄືນມາຫາພະຜູ້ເປັນເຈົ້າ ແລະ ອ້ອນວອນຕໍ່ພະອົງ ເພາະວ່າພະອົງຊົງຢູ່ໃກ້ໆ. ຈົ່ງຄືນມາຫາພະອົງ. ຖ້າເຮົາໄດ້ຫຼົງຜິດໄປ ຫຼືວ່າເຫີນຫ່າງອອກຈາກພະອົງ, ເຮົາຈົ່ງກັບຄືນມາຫາພະອົງ, ເພາະວ່າພະອົງບໍ່ໄດ້ຢູ່ໄກ, ພະອົງຢູ່ໃນໃຈເຮົາຕະຫຼອດ, ພະອົງສະຖິດຢູ່ກັບເຮົາຕະຫຼອດ. ມີແຕ່ວ່າເຮົາຈະຮ້ອງຫາພະອົງຫຼືບໍ່, ເຮົາຈະຮັບເອົາພະອົງຫຼືບໍ່ເນາະ. ພະອົງຢູ່ທຸກຫົນທຸກແຫ່ງໃນເວລາດຽວກັນເນາະ. ເພາະສະນັ້ນ ຖ້າເຮົາຮັບເອົາພະອົງ, ຖ້າເຮົາເປີດຮັບເອົາພະອົງ, ພະອົງກໍຈະມາສະຖິດຢູ່ກັບເຮົາເນາະ. ຊົງໃຫ້ຄົນອະທຳໜີຈາກທາງດຳເນີນຊີວິດຂອງລາວ ແລະ ຊົງປ່ຽນແປງແນວຄວາມຄິດຂອງລາວ. ຊົງໃຫ້ລາວກັບຄືນມາຫາພະຜູ້ເປັນເຈົ້າຂອງເຮົາ. ພະອົງຊົງເຕັມໄປດ້ວຍຄວາມເມດຕາ ແລະ ຊົງໃຫ້ອະໄພໄວ. ໂຕນີ້ເພິ່ນໄດ້ສັ່ງເຮົາໄວ້ເນາະ, ເພິ່ນໄດ້ບອກເຮົາໄວ້ວ່າໃຫ້ເຮົາຊົງໃຫ້ຄົນອະທຳໜີຈາກທາງດຳເນີນຊີວິດຂອງເຂົາ. ນັ້ນກໍຄືວ່າເຮົາໄປຊ່ອຍເຂົາເຈົ້າເນາະ, ເຮົາໄປເວົ້າເລື່ອງອົງພະເຢຊູຄຣິດໃຫ້ເຂົາເຈົ້າໄດ້ຟັງ, ໃຫ້ເຂົາເຈົ້າໄດ້ເຂົ້າມາຮັບເອົາພະອົງ, ໃຫ້ເຂົາເຈົ້າໄດ້ໜີຈາກທາງທີ່ເຂົາເຈົ້າໄດ້ດຳເນີນຊີວິດທາງທີ່ອະທຳ, ທາງທີ່ບໍ່ດີ. ເພື່ອເຂົາເຈົ້າຈະໄດ້ຮັບຊີວິດໃໝ່ໃນອົງພະເຢຊູຄຣິດ ແລະ ພະອົງກໍໃຫ້ອະໄພໄວເນາະ. ຖ້າເຂົາເຈົ້າຍອມ, ເຂົາເຈົ້າໄດ້ເຮັດຜິດຕໍ່ພະອົງ ເພາະວ່າເຂົາເຈົ້າໄປເຊື່ອພະອົງອື່ນເນາະ, ແຕ່ວ່າເຂົາເຈົ້າຮູ້ແລ້ວວ່າພະເຢຊູຄືພະເຈົ້າ ແລະ ເຂົາເຈົ້າສາລະພາບຕໍ່ພະອົງ, ພະອົງຈະໃຫ້ອະໄພໄວທີ່ສຸດ ພໍ່ແມ່ພີ່ນ້ອງ. ບໍ່ຄືມະນຸດເຮົາ ພໍ່ແມ່ພີ່ນ້ອງ. ມະນຸດເຮົານີ້ຍາກທີ່ສຸດທີ່ຈະໃຫ້ອະໄພກັນເນາະ, ໃຊ້ເວລາດົນນານ. ໃນໜັງຈີນແຮ່ງຮ້າຍເນາະ, 30 ປີກໍຍັງບໍ່ໃຫ້ອະໄພ. ຍັງຈຳຢູ່ຕະຫຼອດ. ເພາະສະນັ້ນລະ ພະເຈົ້າໃຫ້ອະໄພໄວເນາະ, ເຮົາຄວນເອົາແບບຢ່າງຂອງພະອົງ ໃຫ້ອະໄພຊຶ່ງກັນແລະກັນ, ຮັກຊຶ່ງກັນແລະກັນເນາະ. ພະຜູ້ເປັນເຈົ້າຊົງກ່າວວ່າ ຄວາມຄິດຂອງເຮົາບໍ່ເໝືອນຄວາມຄິດຂອງເຈົ້າ, ທາງຂອງເຮົາແຕກຕ່າງທາງຂອງເຈົ້າ. ຄວາມຄິດຂອງພະອົງແຕກຕ່າງກັບມະນຸດຫຼາຍເນາະ, ຢ່າງສິ້ນເຊີງເນາະ, ໃຊ້ພາສາໄທໜ້ອຍໜຶ່ງຊະ ຢ່າງສິ້ນເຊີງ. ພວກມະນຸດເຮົາຄິດວ່າເຮົາເກັ່ງທີ່ສຸດແລ້ວເນາະ, ເຮົາສະຫຼາດທີ່ສຸດ, ກໍຍັງບໍ່ທໍ່ຄວາມໂງ່ຂອງພະເຈົ້າເນາະ, ຂະໜາດວ່າມະນຸດວ່າສະຫຼາດທີ່ສຸດແລ້ວ. ເພາະສະນັ້ນ ເຮົາບໍ່ມີທາງຊິທຽບກັບພະອົງໄດ້ເນາະ. ວ່າແນວໃດທີ່ວ່າທາງຂອງພະອົງຄືກັນ, ມັນບໍ່ຄືທາງຂອງເຮົາ. ພະອົງມີແຕ່ຄວາມບໍລິສຸດ. ເຮົາ ມື້ໜຶ່ງເຮົາຄິດ ມັນກໍເປັນບາບແລ້ວເນາະ ພໍ່ແມ່ພີ່ນ້ອງ, ໃນສະໝອງຂອງມະນຸດ. ເທື່ອແລ້ວຂ້ານ້ອຍກວດເບິ່ງ, ຂ້ານ້ອຍຄົ້ນຄວ້າເບິ່ງ ໃນວິນາທີໜຶ່ງ ມະນຸດຄິດບັກຫຼາຍຢ່າງເນາະ. ເພາະສະນັ້ນແລ້ວ ພະເຈົ້າບໍ່ຄືມະນຸດ, ມະນຸດຄິດໄປທາງທີ່ບໍ່ດີ ທາງທີ່ຜິດຕໍ່ນ້ຳພະໄທຂອງພະເຈົ້າ. ເພາະສະນັ້ນ ນຳເມື່ອເຮົາອະທິຖານຫາພະອົງ, ເຮົາກໍວ່າ ເຮົາຈຶ່ງໄດ້ວ່າເນາະ, ເຮົາໄດ້ກະທຳຜິດຕໍ່ພະອົງໃນດ້ານຄວາມຄິດ, ໃນດ້ານຈິດໃຈ, ໃນດ້ານວາຈາເນາະ, ການກະທຳແນວໃດກໍຂໍພະອົງໃຫ້ອະໄພເນາະ. ເພາະວ່າເຮົາ ລາງເທື່ອເຮົາຫ້າມບໍ່ໄດ້ເນາະ, ຫ້າມສະໝອງໃຫ້ຄິດບໍ່ໄດ້. ຄວາມຄິດ ແລ້ວກະທາງຂອງເຮົາບໍ່ຄືກັບພະເຈົ້າຫັ້ນ. ໃນຂໍ້ທີ 9 ເນາະ ເພິ່ນວ່າປຽບຢ່າງນັ້ນເນາະ, ຟ້າສະຫວັນຢູ່ສູງກວ່າໂລກສັນໃດ, ທາງ ແລະ ແນວຄິດຂອງເຮົາກໍສູງກວ່າຂອງເຈົ້າສັນນັ້ນ. ສະຫວັນກັບໂລກມະນຸດຢູ່ໄກເນາະ, ຢູ່ໄກກັນ ເພິ່ນເວົ້າ. ພະເຈົ້າສ້າງໂລກ ສ້າງຈັກກະວານ, ພໍ່ແມ່ພີ່ນ້ອງວ່າມັນໃຫຍ່ສ່ຳໃດ? ເພາະວ່າພວກວິທະຍາສາດເນາະ ເຂົາເຈົ້າໄດ້ຄົ້ນຄວ້າເບິ່ງວ່າມີດາວຫຼາຍໆເນາະ, ມີດາວຫຼາຍໆໜ່ວຍຢູ່ໃນໂລກ ຢູ່ໃນຈັກກະວານຫັ້ນນະ. ຄັນມະນຸດເດີນທາງໄປເຖິງ ມັນຊິເປັນຫຼາຍໆຮ້ອຍລ້ານປີເນາະ ຈັ່ງຊິໄປຮອດ. ພໍ່ແມ່ພີ່ນ້ອງຄິດວ່າມັນໃຫຍ່ສ່ຳໃດ ໃນຂອງອັນນ່າ ຄວາມຄິດຂອງພະເຈົ້າເນາະ, ທາງຂອງພະເຈົ້າມັນໃຫຍ່ສ່ຳໃດ? ແຕ່ມະນຸດເຮົາຂີ່ຍົນຈາກເມກາໄປລາວນີ້ ເຮົາກໍວ່າມັນໄກແລ້ວເນາະ, ຂີ່ໄປນອນຫຼັບຕື່ນບໍ່ຈັກເທື່ອ, ເຂົາເຈົ້າເອີ້ນລຸກມາກິນເຂົ້າສອງເທື່ອສາມເທື່ອກໍຍັງບໍ່ຮອດ. ເພາະສະນັ້ນເຮົາວ່າມັນໄກແລ້ວແມ່ນບໍ່? ແຕ່ວ່າຈັກກະວານທີ່ພະເຈົ້າສ້າງແຮ່ງໄກຫຼາຍກວ່າຫັ້ນເນາະ, ເຂົາເຈົ້າວ່າເປັນຫຼາຍປີ ເປັນລ້ານປີຈັ່ງຊິໄປຮອດດາວໂຕທີ່ມັນໄກເນາະ. ເພາະສະນັ້ນລະ ທາງຂອງເຮົາກັບທາງພະເຈົ້າບໍ່ຄືກັນ, ປຽບທຽບກັນບໍ່ໄດ້ ແລະ ໃຫ້ເຮົາຈົ່ງເຮັດສິ່ງທີ່ວ່າພະອົງໄດ້ສັ່ງໄວ້ເນາະ, ໃຫ້ໄປບອກກັບຄົນທີ່ວ່າບໍ່ຮູ້ຈັກພະອົງ, ໃຫ້ເຂົາເຈົ້າໄດ້ຮູ້ຈັກພະອົງ ເພື່ອລາຊະແຜ່ນດິນຂອງພະອົງຈະໄດ້ສະເດັດກັບມາເລັວໆເນາະ, ພະເຈົ້າພະເຢຊູ. ເພາະວ່າພະອົງໄດ້ເວົ້າໄວ້ແລ້ວເນາະ, ໃນເມື່ອທຸກຫູທຸກຕາໄດ້ຮູ້ໄດ້ເຫັນເລື່ອງຂອງພະອົງ ແລະ ພະອົງຈະສະເດັດກັບມາ ເພື່ອມາຮັບເອົາເຮົາທຸກຄົນໃຫ້ໄປຢູ່ກັບພະອົງເນາະ. ເພາະສະນັ້ນ ວຽກຂອງເຮົາກໍຄືອອກໄປ ແລະ ປ່າວປະກາດເລື່ອງຂອງພະອົງໃຫ້ທຸກໆຄົນໄດ້ຮູ້ຈັກກັບອົງພະຜູ້ເປັນເຈົ້າຂອງເຮົາ. ເອເມນ. ເຈົ້າອວຍພອນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍໃຫ້ເປັນໄປຕາມນ້ຳພະໄທຂອງພະອົງ. ໃຫ້ພວກຂ້ານ້ອຍໄດ້ຮັບໃຊ້ພະອົງຕະຫຼອດໄປເຖີດ. ພວກຂ້ານ້ອຍຮັກພະອົງ, ອະທິຖານມອບທຸກສິ່ງໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະຂອງອົງພະເຢຊູຄຣິດ, ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງຊົງເຊີນພວກເຮົາທຸກໆຄົນໃຫ້ມາຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງທີ່ໄດ້ໄຫຼລົງບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາເຈົ້າ, ຂອບຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ຂອບພະຄຸນພະອົງສຳລັບຄວາມຮັກ, ຄວາມເມດຕາທີ່ພະອົງໄດ້ມີແກ່ພວກຂ້ານ້ອຍທຸກໆຄົນ. ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ອາເມນ. ຂໍເຊີນ ຊີນພະກາຍຂອງພະຄຣິດຫັກອອກ. ແມ່ນ ເຮົາໄດ້ຄິດໄວ້ວ່າຂະໜາດຊີນ ກາຍຂອງພະຄຣິດຫັກອອກ. ແມ່ນ ເຮົາໄດ້ຄິດໄວ້ ແມ່ນ ພະກາຍຂອງພະຄຣິດຫັກອອກ. ແມ່ນ ເຮົາໄດ້ຄິດໄວ້ອອກທາງໃດ. ອາເມນ. ເຊີນ ນີ້ຄືພະກາຍຂອງພະຄຣິດຫັກອອກ. ນີ້ແມ່ນພະລິດຂອງພະຄຣິດໄຫຼອອກ. ນີ້ຄືພະກາຍຂອງພະຄຣິດຫັກອອກ. ນີ້ແມ່ນພະລິດຂອງພະຄຣິດໄຫຼອອກ. ນີ້ຄືພະກາຍຂອງພະຄຣິດຫັກອອກ. ນີ້ແມ່ນພະລິດຂອງພະຄຣິດໄຫຼອອກ. ພະກາຍຂອງພະຄຣິດຫັກອອກ. ນີ້ແມ່ນພະລິດຂອງພະຄຣິດໄຫຼອອກ. ນີ້ຄືພະກາຍຂອງພະຄຣິດຫັກອອກ. ນີ້ແມ່ນພະລິດຂອງພະຄຣິດໄຫຼອອກ. ນີ້ຄືພະກາຍຂອງພະຄຣິດຫັກອອກ. ນີ້ແມ່ນພະລິດຂອງພະຄຣິດໄຫຼອອກ. ນີ້ຄືພະກາຍຂອງພະຄຣິດຫັກອອກ. ອາເມນ. ອາເມນ. ນີ້ແມ່ນພະກາຍຂອງພະຄຣິດຫັກອອກ. ນີ້ແມ່ນພະລິດຂອງພະຄຣິດໄຫຼອອກ. ຂອບຄຸນພະເຢຊູ. ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ອາເມນ.